ວັນທີ 2 ພະຈິກ 2017 ກົງກັບມື້ຂຶ້ນ 14 ຄ່ຳ ເດືອນ 12 ໄດ້ມີພິທີທາງສາສະໜາແຫ່ພະສາດເຜິ້ງ ເຊິ່ງເປັນກິດຈະກຳໜຶ່ງຂອງງານບຸນນະມັດສະການພະທາດຫຼວງວຽງຈັນ ໂດຍມີຂະບວນແຫ່ທີ່ມາຈາກເກົ້າຕົວເມືອງ, ຂະບວນສິລະປະ ພ້ອມດ້ວຍຂະບວນແຫ່ຂອງພໍ່ຄ້າຊາວຂາຍ, ປະຊາຊົນ, ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າຮ່ວມຢ່າງຄຶກຄື້ນມ່ວນຊື່ນ. ໂດຍຂະບວນແຫ່ແມ່ນເລີ່ມຈາກວັດສີເມືອງ ຫາປະຕູໄຊ ຫາວັດໜອງບອນ ກ່ອນກ້າວສູ່ເດີ່ນພະທາດຫຼວງ, ເຊິ່ງປີນີ້ແມ່ນໄດ້ຮັບຄວາມສົນໃຈຈາກມວນຊົນທັງພາຍໃນ ແລະ ຕ່າງປະເທດເປັນຢ່າງດີ. ພິທີການແຫ່ຜາສາດເຜິ້ງ ເພື່ອຖວາຍແກ່ພະທາດຫຼວງ ເປັນໜຶ່ງໃນປະເພນີຂອງງານບຸນນະມັດສະການພະທາດຫຼວງ ທີ່ສືບທອດກັນມາຫຼາຍເຊັ່ນຄົນ, ແຕ່ໃນປີນີ້ໄດ້ຈັດຂຶ້ນຢ່າງຄຶກຄື້ນ ແລະ ຍິ່ງໃຫຍ່ກວ່າທຸກໆປີ ເພາະເປັນການສະເຫຼີມສະຫຼອງປີທ່ອງທ່ຽວລາວ 2018 ຕິດພັນກັບການສົ່ງເສີມ ແລະ ອະນຸລັກຮັກສາຮີດຄອງປະເພນີອັນດີງາມຂອງຊາດເອົາໄວ້, ທັງເປັນການສ້າງຄວາມສາມັກຄີຂອງມວນຊົນພາຍໃນນະຄອນຫຼວງ ກໍຄືທົ່ວປະເທດ. ສຳລັບປີນີ້ເຂົ້າຮ່ວມໂດຍທ່ານ ສິນລະວົງ ຄຸດໄພທູນ ເຈົ້າຄອງນະຄອນຫຼວງວຽງຈັນ.